າຍດີເດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແລະເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ສາວສາລະວັນຊິມາແກງບອນເນາະ ເປັນບອນຫວານ ເຮົາຕົ້ມຮຽບຮ້ອຍ ຕົ້ມໄວ້ ແຕ່ວ່າມື້ວານນີ້ ໂອ້ຍ ເສຍດາຍຄລິບຂອງຂ້ອຍແຮງ ຂ້ອຍຖ່າຍຄລິບບັກດົນໜຶ່ງ ຖ່າຍຄລິບອັນຜັດກະເພົາອັນທະເລຂອງຂ້ອຍເນາະ ແບບຖ່າຍແບບງາມໆ ແຊບໆ ແຕ່ວ່າເອົາລົງ ຫາຄລິບບໍ່ໄດ້ ບັນທຶກແລ້ວຄລິບຫາຍ ໂທລະສັບຄວາມຈຳເຕັມເນາະ ແບບມັນບໍ່ໃຫ້ຖ່າຍ ຕອນຖ່າຍນະໄດ້ ບັດຊິເອົາລົງຄລິບໃນຢູທູບເນາະ ກົດເຂົ້າໄປຄລິບບໍ່ມີເລີຍ ເສຍໃຈເລີຍມື້ວານ ຄິດຫຼາຍຈົນນອນບໍ່ຫຼັບ ບໍ່ຮູ້ວ່າມື້ນີ້ຊິໄດ້ຫຼືບໍ່ເນາະ ຕ້ອງລຸ້ນເບິ່ງ ລອງຖ່າຍອີກລອບໜຶ່ງເນາະ ຖ້າບໍ່ໄດ້ກໍຄືຊິບໍ່ໄດ້ຖ່າຍແລ້ວ ຄລິບຍາວໆນະ ຊິໄດ້ເອົາລົງແຕ່ຄລິບສັ້ນໆເອົາເນາະ ເພາະວ່າຄລິບສັ້ນບໍ່ເປັນຫຍັງເນາະ ຖ້າຖ່າຍຍາວໆນະ ມັນນັ້ນບໍ່ໃຫ້ ບອກຄວາມຈຳໂທລະສັບເບິດ ໂທລະສັບໃກ້ຊິຕາຍແຮງ ຈັກຊິເຮັດຈັ່ງໃດນະ ເງິນກໍບໍ່ມີ ໄປຊື້ໜ່ວຍໃໝ່ກໍໄດ້ ຢາກໄດ້ກໍໄດ້ແບບດີໆໄປເລີຍ ແບບເຮົາກໍບໍ່ມີເງິນເນາະ. ດຽວເຮົາຊິຕັກເຂົ້າເບືອເອົາໄວ້ໃສ່ແກງອັນບອນຂອງເຮົາເນາະ ເອົາບໍ່ຫຼາຍດອກ ໜ້ອຍໜຶ່ງ ທີດຽວກໍເອົາໄປໜຶ້ງ. ນີ້ບອນຂອງເຮົາຕົ້ມບັກຫຼາຍໆໜຶ່ງ ເຫຼືອຊ່ຳນີ້ ຕອນປອກນະເຕັມກະຊາມ ບັດຕົ້ມຈືດແລ້ວ ເຫຼືອເຄິ່ງຖ້ວຍໜຶ່ງ ພໍດີແຫຼະ ກິນແກງຫຼາຍກິນບໍ່ເບິດ. ເຮົາຊິແກງໃສ່ຂາໝູເນາະ ອັນນີ້ຊິໄດ້ໄປລ້າງແລ້ວລະ ຫັ່ນໃຫ້ມັນນ້ອຍໆ. ມາລຸ້ນເບິ່ງຄລິບໂຕນີ້ຊິໄດ້ເອົາລົງບໍ່ເນາະ ຖ້າບໍ່ໄດ້ເອົາລົງຄືແບບທໍ້ແຮງ ແຮງ ຄົນເບິ່ງກໍໜ້ອຍ ໂທລະສັບກໍຍັງມາມີບັນຫາອີກ ທີ່ຂ້ອຍແບບຫ່າງຫາຍຈາກຄລິບເອົາລົງອະ ແບບບໍ່ໄດ້ລົງທຸກວັນນະ ມັນຈະເປັນແບບນີ້ແຫຼະ ບາງມື້ກໍຖ່າຍບໍ່ໄດ້ ບາງມື້ກໍຖ່າຍແລ້ວຄລິບວິດີໂອຫາຍ ຈັກຊິແກ້ໄຂແບບໃດ ຈັກວ່າເປັນນຳຫຍັງ. ດຽວຫຼັງເຮົາກໍຊິໄປຊອຍໃຫ້ມັນນ້ອຍໆ ແລ້ວກໍເອົາໄປຂົ້ວກ່ອນເນາະ. ນີ້ພີ່ນ້ອງ ຜັກອີ່ຕູ່ງາມໆ ຊື້ມາ 5 ບາດ ບັກຫຼາຍໆນີ້ ແບ່ງໃສ່ເຄິ່ງໜຶ່ງເນາະ ອີກເຄິ່ງໜຶ່ງເກັບໄວ້ກ່ອນ ເຜື່ອມີແນວເຮັດ ຖ້າບໍ່ມີກໍເອົາໄວ້ມັນເນົ່ານີ້ແຫຼະ ແຕ່ວ່າມັນມີໂຕມັນເນົ່າ ເຮົາກໍເກັບອອກ ໃສ່ເບິດເລີຍເນາະ ເພາະວ່າມັນມີໂຕຊ້ຳ ມັນບໍ່ເນົ່າດອກ ມັນຊ້ຳ. ໃສ່ນີ້ ເກັບໂຕນີ້ຖິ້ມກໍແລ້ວກັນ ເພາະວ່າມັນຊ້ຳ. ເຮົາຊິລ້າງ ລ້າງຕົ້ນຫອມ ແລ້ວກໍອັນນີ້ຫົວຈັງໄຄນະ ດຽວເຮົາຊິຊອຍໃສ່ໄປຕຳ ແລ້ວກໍເອົາໄວ້ໃສ່ຕອນຂົ້ວໝູພ້ອມ. ວາງໄວ້ນີ້. ດຽວເຮົາຊິມາຫັ່ນໝູກ່ອນເນາະ ຫັ່ນແບບໃຫ້ເປັນຕອນນ້ອຍໆນະ ຕອນໃຫຍ່ຫຼາຍກິນຍາກ ແລ້ວກໍໄດ້ເອົາມາຫັ່ນ ມີດກໍບໍ່ເຂົ້າ ຂີນໃສ່ປາກຄົກກ່ອນ ເອີ ຂີນແລ້ວເຂົ້າໂລດ. ອັນນີ້ເປັນອັນຊິ້ນສ່ວນແບບຂາໝູເນາະ ແບບມັນມີໜັງພ້ອມ ແກງໃສ່ແຊບ. ທີ່ຈິງອະຕ້ອງແກງໃສ່ໜັງໝູ ເອີຍ ໜັງງົວ ຫຼືໜັງອັນຄວາຍເນາະ ແຕ່ວ່າເຮົາບໍ່ມີ ແກງໃສ່ຊີ້ນເອົາ ກໍແຊບຄືກັນ. ຂ້ອຍຫາ ຂ້ອຍຢາກກິນຕັ້ງນານຕັ້ງດົນແຫຼະ ຂ້ອຍຢາກກິນແຕ່ແກງໃສ່ຫອຍ ແກງໃສ່ໜັງຫັ້ນນະ ແບບເໝືອນນີ້ ເໝືອນແມ່ເຮັດໃຫ້ກິນນະແຊບ ແຕ່ວ່າບໍ່ໄດ້ກິນຕັ້ງຫຼາຍປີແລ້ວ ບໍ່ໄດ້ເມືອບ້ານ 5-6 ປີ 7 ປີແລ້ວນະ ບໍ່ໄດ້ເມືອບ້ານດົນໂພດ ເອົາແຕ່ເຮັດວຽກເກັບເງິນ ເຮັດໄປເລື້ອຍໆ ເງິນກະພໍຢູ່ພໍກິນ ກຸ້ມຢູ່ກຸ້ມກິນ ບໍ່ພໍຊິໄດ້ເກັບອີ່ຫຍັງໜັກໜາດອກ. ຄ່າຄອງຊີບກະແພງ ແພງອີ່ຫຍັງກະໄດ້. ຊື້ປາແດກແປ້ງນົວ ຊື້ເຂົ້າຊື້ນ້ຳກໍເບິດ ເດືອນຕໍ່ເດືອນ. ຢາກເມືອຢູ່ບ້ານກໍບໍ່ໄດ້ເມືອດອກ ສູ້ຕໍ່ໄປ. ຄັນຢູທູບຜ່ານໄວໆນີ້ກໍຊິເມືອແບບເຮັດ ເມືອຢູ່ບ້ານພໍໄດ້ມີລາຍໄດ້ເຂົ້າມາຫັ້ນນະ. ອັນນີ້ເຮົາບໍ່ມີລາຍໄດ້ຫຍັງ ເຮົາເມືອຢູ່ບ້ານກໍຄືແບບບໍ່ມີຫຍັງເລີຍເດ້. ມື້ນີ້ກໍຊິບົ່ນໆແດ່ເນາະ ຄຽດຫຼາຍ ຄຽດຄລິບວິດີໂອຫາຍ ຂໍອະໄພນຳຫຼາຍໆເດີ. ຫັ່ນຫົວຈັ່ງໄຄເອົາໄວ້ຕຳໃສ່ອັນເຄື່ອງແກງຂອງເຮົາເນາະ. ສ່ວນທີ່ເຫຼືອກໍເອົາໄວ້ໃສ່ຕອນເຮົາໄປຜັດໝູ. ໃສ່ພິກແຫ້ງ ຫອມແດງເນາະ ຫອມແດງແບບຫົວໃຫຍ່ ຫັ່ນໃສ່ພິກແຫ້ງ. ສ່ວນທີ່ເຫຼືອເຮົາຊິໃສ່ໝູທີ່ເຮົາຊິເອົາໄປຂົ້ວ. ນີ້ເຮົາຊິມາຂົ້ວ ໃສ່ກະທຽມລົງໄປ ຕາມດ້ວຍຫອມແດງທີ່ເຮົາຕຽມໄວ້ ໃບບັກກູດ ແລ້ວກະຕະໄຄ. ໃສ່ນ້ຳມັນໜ້ອຍໜຶ່ງເນາະ ຈະໄດ້ຫອມໆ ບໍ່ໄດ້ໃສ່ຫຼາຍເນາະ. ແລ້ວກໍຂົ້ວ ຂົ້ວໃຫ້ກະທຽມກັບຫອມແດງເຮົາຫອມ ແລ້ວຄ່ອຍເອົາໝູລົງ ຫອມໆກັນ. ເອົາໝູທີ່ເຮົາຫັ່ນລົງໄປຂົ້ວເນາະ. ຊີ້ນໝູເຮົາເລີ່ມສຸກແລ້ວເນາະ ເຮົາກໍຊິມາປຸງ ປຸງໄວ້ເລີຍຈະໄດ້ງ່າຍ. ໃສ່ລົດດີລົງໄປ ຕາມດ້ວຍແປ້ງນົວ ໃສ່ລົງໄປເລີຍ ຊ້ອນໜຶ່ງກັບເຄິ່ງ. ໃສ່ນ້ຳປາແດກເນາະ ເພາະວ່າແກງຕ້ອງມີນ້ຳປາແດກ ຂາດນ້ຳປາແດກບໍ່ໄດ້ເດີ. ຄົນທຸກຢ່າງໃຫ້ເຂົ້າກັນ ເພີ່ມນ້ຳປາຈັກໜ້ອຍເນາະ ຫຼືຊິໃສ່ເກືອກໍໄດ້ ນ້ຳປາກໍໄດ້ ໃສ່ເປັນນ້ຳປາ. ນີ້ ເຮົາປຸງແລ້ວຮຽບຮ້ອຍ ເຮົາກໍຊິເອົານ້ຳສະອາດໜຶ່ງຖ້ວຍເທລົງເລີຍ. ເຮົາຊິຕົ້ມໝູໄວ້ຈົນກວ່າຊິບໍ່ສຸກ. ໝູເຮົາເປື່ອຍແລ້ວ ຄ່ອຍເອົາອັນບອນທີ່ເຮົາຕົ້ມໄວ້ມາລົງເນາະ ເພາະວ່າບອນຂອງເຮົາກະ ເຮົາຕົ້ມມັນຈືດແລ້ວ ມັນເປື່ອຍແລ້ວ ເອົາລົງທີຫຼັງກໍໄດ້. ເອົາລົງພ້ອມຜັກອີ່ຕູ່ ຫຼືວ່າຕົ້ນຫອມກໍໄດ້ເນາະ ພິກແກງດ້ວຍ. ປິດຝາໄວ້ກ່ອນ. ເຮົາຊິມາຕຳພິກແກງຂອງເຮົາ. ນີ້ ພິກແກງເຮົາແຫຼກແລ້ວເນາະ ດຽວເຮົາກໍຊິໄປໃສ່ໝໍ້ ເພາະເຮົາຕົ້ມໝູໄວ້ແລ້ວ. ນີ້ ໝູເຮົາກໍພົດພໍດີເນາະ ຊິເອົາພິກແກງທີ່ເຮົາຕຳໃສ່ລົງໄປເລີຍ. ຟ້າວຄົນເນາະ ເພາະວ່າມັນມີເຂົ້າເບືອ ດຽວມັນຕິດກົ້ນໝໍ້. ຄົນໃຫ້ມັນແຕກລະລາຍ. ເຮົາຊິບໍ່ໄດ້ໃສ່ສົ້ມເນາະ ເພາະວ່າໃນບອນເຮົາຕົ້ມໃສ່ສົ້ມມະຂາມແລ້ວ ມັນສົ້ມແລ້ວເນາະ ເຮົາກໍເລີຍບໍ່ໄດ້ໃສ່. ຮຽບຮ້ອຍ ປິດຝາໄວ້ກ່ອນເນາະ ເຮົາໄປຊວຍເຂົ້າກ່ອນ ດຽວຊວຍເຂົ້າແລ້ວຈັ່ງເອົາບອນກັບອັນຜັກອີ່ຕູ່ລົງກໍແລ້ວເນາະ ແກງເຮົາ. ນີ້ເຂົ້າເຮົາສຸກແລ້ວ ຫອມໆ. ເຮົາຊວຍເຂົ້າແບບງ່າຍໆ ເຂົ້າເຮົາບໍ່ຫຼາຍ ເຮົາກໍຊວຍໃນຫວດນີ້ແຫຼະ ຖ້າເຂົ້າ ຂົ້າເຮົາຫຼາຍ ເຮົາຕ້ອງໃສ່ກະດົ້ງເນາະ. ກະດົ້ງເຮົາກໍມີ ແຕ່ວ່າເຮົາບໍ່ໃສ່ ເອົາເຂົ້ານິດດຽວໜຶ່ງ ໃສ່ໃນນີ້ກໍໄດ້ ງ່າຍໆ ແປັບດຽວກໍແລ້ວ. ເລື່ອງງ່າຍໆ ຢ່າໄປເຮັດຫຍຸ້ງຍາກ ດຽວພີ່ນ້ອງວ່າ ຄືແນວໂຕມັກງ່າຍເນາະ. ແມ່ນ ມັກງ່າຍ ຫຍຸ້ງຍາກຫຼາຍກໍບໍ່ຢາກເຮັດເດ້. ໃສ່ຫວດ ໃສ່ກະຕິບ ປຶບ ນີ້ ຮຽບຮ້ອຍ. ເຮົາຊອຍເຂົ້າແລ້ວ ເຮົາມາເບິ່ງແກງເຮົານີ້ ປວດໆ ເປັນຕາແຊບຄັກ. ນີ້ ດຽວເອົາບອນທີ່ເຮົາຕົ້ມໄວ້ໃສ່ລົງໄປເລີຍ. ບອນຫວານນີ້ມັນຊິບໍ່ເລະຄືບອນຄັນເນາະ. ຖ້າບອນຄັນນີ້ ເວລາເຮົາຕົ້ມແລ້ວມາແກງ ມັນຊິເລະໆ ແລ້ວກະເອົາໃສ່ຫອຍໃສ່ຫຍັງນະ ແຊບໆ. ເຮົາກະບໍ່ມີບອນຄັນ ເຮົາກະໃສ່ບອນຫວານ. ອີກຢ່າງຂ້ອຍແກງບອນຄັນບໍ່ເປັນເນາະ ມີແຕ່ແມ່ແກງໃຫ້ກິນເທົ່ານັ້ນ ຈັ່ງໄດ້ກິນ. ຖ້າວ່າແກງເອງ ໂອ້ ຄັນຄໍ. ເຮົາແກງແບບບ້ານໆແຫຼະ ເຮົາບໍ່ໄດ້ມີຫຍັງມາກມາຍ. ໃສ່ບອນແລ້ວ ເຮົາກໍໃສ່ຕົ້ນຫອມກັບອັນຜັກອີ່ຕູ່ລົງໄປເລີຍເນາະ. ໃສ່ແລ້ວກໍຄືວ່າແລ້ວ ງ່າຍໆ ສະບາຍໆ. ນີ້ແຫຼະ ແກງບອນຂອງຂ້ອຍກໍຊິປະມານນີ້ເນາະ ແລ້ວແຕ່ສູດໃຜສູດມັນເດີ ບໍ່ໄດ້ ແກງແບບໃດກໍໄດ້ເບິດ ຖ້າຜູ້ໃດມັກກໍໄດ້ ແຕ່ສູດຂ້ອຍກໍຊິປະມານນີ້ແຫຼະ. ນີ້ກໍຊິຕົ້ມໄປສັກພັກໜຶ່ງ ແລ້ວກໍປິດແກັສໄດ້ເລີຍນະ ລໍມັນຟົດ. ດຽວຊີມເບິ່ງກ່ອນເນາະ ວ່າລົດຊາດທີ່ເຮົາປຸງໄວ້ປະມານໃດ ເພາະວ່າໃສ່ບອນເນາະ ເຮົາຊິໄດ້ຮູ້ໄງ. ລົດຊາດພໍດີແລ້ວ ກົມກ່ອມ ບໍ່ຕ້ອງປຸງເພີ່ມ ຖ້າປຸງເພີ່ມມັນຊິເຄັມ. ປິດຝາໄວ້ກ່ອນເນາະ ລໍມັນຟົດ ດຽວມາເບິ່ງອີກຮອບໜຶ່ງ. ນີ້ ຟົດແລ້ວ ບົວະ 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 ດຽວປິດແກັສໄດ້ເລີຍນະ ເພາະມັນສຸກແລ້ວ. ປາດ ໜ້າກິນຂະໜາດ ຫອມຂະໜາດ. ແກງບອນຂອງເຮົາແລ້ວລຽບຮ້ອຍ. ມາລຸ້ນເບິ່ງຄລິບນີ້ມັນຊິໄດ້ບໍ່ ເພາະວ່າຕິດຄ້າງຖ່າຍບັກດົນບໍ່ໄດ້ຄືເກົ່ານີ້. ໂອ້ຍ ເຊັງເລີຍ. ຫອມໆ ໂຕນີ້ຫອມແຮງ. ໜ້າຕາຊິປະມານນີ້ເນາະ. ຖ້າຄລິບນີ້ລົງໄດ້ກໍຂໍໃຫ້ເປັນກຳລັງໃຈໃຫ້ຂ້ອຍແດ່ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.